ທັກທາຍສະບາຍດີເດີ ສະບາຍດີເດີພີ່ນ້ອງ ຕອນແລງໆ. ມື້ນີ້ກະມາພົບມາພໍ້ກັບບ່າວບຸນຕາຄືເກົ່າຄັບຜົມ. ມື້ນີ້ບ່າວບຸນຕາກະຊິໄປຫານ້ອງແກດ ທີ່ FC ຜູ້ໃຫຍ່ໃຈດີຝັ່ງໄທ ໃຫ້ບ່າວບຸນຕາໄປຫານ້ອງແກດ ເພິ່ນຢາກໃຫ້ນ້ອງແກດຕື່ມຄ່າເນັດຄ່າບັດນັ້ນລະພີ່ນ້ອງ ເພາະວ່າເພິ່ນວ່າໄປຫານ້ອງແກດກ່ອນ ເພິ່ນກະຢາກຖາມນ້ອງແກດພີ່ນ້ອງ. ຈັ່ງໃດກະໄປຕິດຕາມຊົມນຳກັນລະພີ່ນ້ອງ. ມື້ນີ້ກະຊິໄດ້ພໍ້ຫຼືບໍ່ ນ້ອງແກດຢູ່ໃນເຮືອນລະ. ອັນສາວແກດ ອັນນີ້ກໍຈະເປັນອີ່ພໍ່ບໍ່? ແມ່ນໆ. ອີ່ແມ່ຢູ່ໃສອີ່ແມ່? ເດ້ແມ່. ອີ່ແມ່ຢູ່ນີ້. ຜູ້ນີ້ເດ? ເອື້ອຍ. ຜູ້ນີ້ເດ? ເອື້ອຍ. ໂອ້ ພີ່ນ້ອງ ໜາວແລະຜິງໄຟເນາະ. ຜູ້ໃດກໍບໍ່ມີເສື້ອພີ່ນ້ອງ. ນີ້ຄັບຜົມ ໂອ້ຍ ພີ່ນ້ອງເອີຍ ເປັນໜ້າສົງສານນ້ອງແກດເລີຍພີ່ນ້ອງ. ຕອນນີ້ທາງຄອບຄົວຂອງນ້ອງກໍຊິຜິງໄຟເດ້ພີ່ນ້ອງ. ບັນຍາກາດຍາມແລງໆນີ້ພີ່ນ້ອງເອີຍ. ບໍ່ມີ. ເປັນຈັ່ງໃດມື້ນີ້ ຍັງບໍ່ມີຄືເກົ່າບໍ່ ເນັດໂທລະສັບ? ບໍ່ມີຄືເກົ່າ. ບໍ່ມີຄືເກົ່າເນາະ ບໍ່ມີເງິນເນາະ. ແມ່ນ. ນີ້ຄັບ ເພາະວ່າ FC ຢາກໃຫ້ບ່າວບຸນຕາມາຢ້ຽມຢາມນ້ອງ. ອັນນີ້ກະຈະເປັນເຮືອນຂອງນ້ອງບໍ່? ແມ່ນ ເຮືອນຂອງນ້ອງ. ໂອ້ ຕອນນີ້ຍັງໂສດຄືເກົ່າບໍ່? ຍັງໂສດຄືເກົ່າ. ຍັງໂສດຄືເກົ່າເນາະ ບໍ່ມີໃຜເອົາເນາະ. ແມ່ນ. ຕອນນີ້ອາຍຸຈັກປີ? 15 ປີ. 15 ປີຄືເກົ່າເນາະ. ແມ່ນ. ນີ້ຄັບຜົມ ເພາະວ່າມື້ນີ້ກະໄປຫາຈັດໃຫ້ຕາມຄຳຂໍ FC ຝັ່ງໄທ ໃຫ້ບ່າວບຸນຕາໄປຢ້ຽມຢາມນ້ອງແກດ ເພິ່ນວ່າເປັນໜ້າສົງສານນ້ອງແກດ ອາຍຸ 15 ປີ ບໍ່ມີເນັດ ເພິ່ນວ່າ. ກໍເລີຍມື້ນີ້ຈັດໄປ ຈັດໃຫ້ຕາມຜູ້ໃຫຍ່ໃຈດີ ເພິ່ນວ່າ ຂ້ອຍຢາກເຫັນນ້ອງແກດຫຼາຍ ຂ້ອຍຢາກໃຫ້ນ້ອງແກດມີເນັດ ຕື່ມເນັດນີ້ລະ ແຕ່ເພິ່ນວ່າໃຫ້ໄປຢ້ຽມຢາມກ່ອນ. ກໍເລີຍມື້ນີ້ບັງເອີນໄດ້ພໍ້ນ້ອງແກດ ຫາກະມາແຕ່ອາບນ້ຳນ້ອງແກດເນາະ. ໂດຍ. ນີ້ຄັບ ອັນນີ້ຈະເປັນເຮືອນນ້ອງແກດເດີພີ່ນ້ອງເອີຍ. ຕອນນີ້ນ້ອງແກດອາຍຸ 15 ປີ ບໍ່ມີຫຍັງ ເຂົ້າກິນກໍບໍ່ມີບໍ່ນ້ອງ? ແມ່ນ ບໍ່ມີ. ບໍ່ມີຄັບຜົມ. ສະບາຍດີ. ສະແງດບໍ່? ສະແງດ. ສະແງດ ສະແງດຄືໜາວເນາະ. ເອີ. ນ້ອງບໍ່ມີເສື້ອບໍ່? ບໍ່ມີ. ມີແຕ່ສ່ຳນີ້ບໍ່? ເອີ. ໂອ້ຍ ພີ່ນ້ອງ ໄດ້ສ່ຳນີ້ກໍນຸ່ງສ່ຳນີ້ແຫຼະ. ໂດຍ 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 ເປັນໜ້າສົງສານເລີຍ ເຮືອນຊານກະຢູ່ກະບໍ່ມີພີ່ນ້ອງ ເຂົ້າກິນກະບໍ່ມີນ້ອງແກດເນາະ. ແມ່ນ. ອີ່ພໍ່ອີ່ແມ່ໄປໃສມື້ນີ້? ອີ່ແມ່ລ້ຽງງົວ ແບບພໍ່ໄປດອງ. ໂອ້ ອີ່ພໍ່ໄປດອງ ອີ່ແມ່ລ້ຽງງົວ. ແມ່ນ. ສ່ວນນ້ອງແກດກໍໄປດອງຄືກັນບໍ່ມື້ນີ້? ໄປ. ໂອ້ ຫຼັງຈາກມາແຕ່ດອງແລ້ວໄປອາບນ້ຳ. ໂອ້ ງາມແທ້ສາວລາວ. ໂດຍ ຂອບໃຈເດີ. ນີ້ຄັບ ສາວຊົນນະບົດຄັບ ນ້ອງແກດ ອາຍຸ 15 ປີ ຖານະຈົນໃນຄອບຄົວໝູ່ບ້ານນີ້ຄັບ. ມື້ນີ້ກະ FC ຢາກເຫັນນ້ອງແກດ ກໍເລີຍໄປຢ້ຽມຢາມໃຫ້ FC ພີ່ນ້ອງ. ຄົນແຫຼະເຈີເພິ່ນຫາກະມາແຕ່ອາບນ້ຳເຊ ເພິ່ນວ່າໜາວຫຼາຍ ບໍ່ມີເສື້ອຊິນຸ່ງ. ໂອ້ຍ ພີ່ນ້ອງ. ແມ່ນໆ. ອໍ ແຕ່ເສື້ອແຂນຍາວບໍ່ມີ ມີແຕ່ເສື້ອແຂນສັ້ນ. ໂອ້ ໂດຍ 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 ໂດຍ. ມີຜູ້ໃຫຍ່ໃຈດີກະເພິ່ນຝາກເຄື່ອງເກົ່າໆ ເອົາຢູ່ບໍ່? ກະເອົາ. ເອົາຢູ່ເນາະ ເພາະວ່າຊ່ວງນີ້ອາກາດມັນເລີ່ມໜາວແລ້ວນ້ອງເນາະ. ແມ່ນ. ໂອ້ ພີ່ນ້ອງ ເປັນໜ້າສົງສານເລີຍ. ອັນນີ້ຄືເຮືອນນ້ອງເນາະ. ແມ່ນ ເບິ່ງພີ່ນ້ອງ ເຮືອນຂອງນ້ອງກະເອົາຜ້າຫົ່ມບໍ່? ຜ້າຫົ່ມແອມເຮືອນ. ແອມເຮືອນ. ເປັນຈັ່ງໃດແຕ່ມື້ນັ້ນບອມຕາໄປຖ່າຍຄລິບຕອນແລກໆ ເປັນຈັ່ງໃດ ມີ FC ທັກຫາຫຼິ້ນຢູ່ບໍ່? ມີຢູ່. ມີຢູ່. ອໍ ມີຈັກຄົນ? ກະສອງສາມຄົນ. ເອີ ລ້ຽງ. ລ້ຽງ. ເປັດບໍ່ມີ. ເປັດບໍ່ມີ. ມີໝູຈັກໂຕ? ໂຕດຽວ. ໂຕດຽວ. ໄກ່ ໄກ່. ອໍ ໄກ່ເຈົ້າບໍ່? ຈັກວ່າຈັກໄກ່ຂ້ອຍ ຈັກໄກ່ຄົນໃນບ້ານນີ້ແຫຼະ. ອໍ ໂດຍ ໂດຍ ໂດຍ. ສາວລາວເຝົ້າມັງກອງ ເຝົ້າມັງກອງບໍ່ນ້ອງແກດ? ແມ່ນ. ເຝົ້າມັງກອງ ອາຍຸ 15 ປີ ນ້ອງຮຽນຈົບຫ້ອງໃດ? ປ.5. ປ.5. ສາເຫດຫຍັງຄືອອກໂຮງຮຽນ? ແບບບໍ່ມີເງິນ. ບໍ່ມີເງິນບໍ່ມີຄຳ ກໍເລີຍອອກໂຮງຮຽນ ຊ່ວຍວຽກພໍ່ແມ່ແດ່. ແມ່ນ. ໂອ້ ພີ່ນ້ອງ ຢູ່ເຮືອນນີ້ຈັກຄົນຢູ່ເຮືອນ? 11 ຄົນ. 11 ຄົນ. ອໍ ເນາະ. ແຕ່ລະປີນ້ອງເຮັດນາ ນາກໍມີຢູ່ບໍ່? ມີ ແຕ່ບໍ່ມີລົດຊິເຮັດ. ບໍ່ມີລົດຊິໄຖ. ໂອ້ ກຸ້ມກິນຢູ່ບໍ່ແຕ່ລະປີ? ບໍ່. ບໍ່ກຸ້ມກິນເລີຍ. ອັນ ຄັນບໍ່ກຸ້ມກິນນີ້ ນ້ອງແກດໄປຮັບຈ້າງເຂົາເຈົ້າບໍ່? ແມ່ນ ຮັບຈ້າງ. ອໍ ວັນໜຶ່ງເທົ່າໃດເຂົາເຈົ້າຈ້າງ? ວັນໜຶ່ງ 80 ພັນ. 80,000 ກີບ. ແຕ່ເຮົາສະເລ່ຍຊື້ເຂົ້າສອບໜຶ່ງກະ ສອບໜຶ່ງເທົ່າໃດ? 680,000. 680,000. ໂອ້ ພີ່ນ້ອງ ມັນກະຊິບໍ່ພໍເລີຍເນາະ. ນີ້ຄັບ ສາວຊົນນະບົດ ເປັນໜ້າສົງສານເລີຍພີ່ນ້ອງ ຖານະຈົນ. ບັດໂທລະສັບກໍຍັງບໍ່ມີຄືເກົ່າອີກເນາະ. ໂອ້ ເກືອບເປັນ 2 ເດືອນ ຍັງບໍ່ມີບັດໂທລະສັບຄືເກົ່າພີ່ນ້ອງ. ເປັນໜ້າສົງສານເລີຍ ສາວລາວຄົນນີ້ຄັບຜົມ. ອີ່ພໍ່ກໍລ້ຽງງົວ ງົວຈັກໂຕ? ງົວຫົກໂຕ. ຫົກໂຕ. ລ້ຽງງົວເຂົາບໍ່? ໂອ້ ຖ້າໄດ້ລູກແລ້ວກະແບ່ງກັນ. ໂອ້ ໂດຍ ພີ່ນ້ອງ. ສົມມຸດວ່າລ້ຽງນີ້ ຈັກປີເຂົາຈຶ່ງເອົາໃຫ້ ເຈົ້າໃຫ້ລູກ? ແບບເກີດ ແບບສົມມຸດວ່າເກີດປີນີ້ໃຫ້ເຂົາ ແບບເກີດປີໜ້າໃຫ້ຂ້ອຍ. ອໍ ໂດຍ ສະແດງວ່າປີໜຶ່ງແມ່ນເຮົາຕ້ອງໄດ້ລ້ຽງແບບຟຣີເລີຍເນາະ ລ້ຽງໃຫ້ເຂົາ. ອໍ ປີຕໍ່ໄປແລ້ວເຮົາເອົາເອງເນາະ. ແມ່ນ. ໂດຍ ໂດຍ. ນ້ອງແກກໍເຄີຍລ້ຽງຢູ່ບໍ່ງົວ? ເຄີຍ. ເຄີຍລ້ຽງຢູ່ເນາະ. ເວົ້າແຮງໆ ເປັນຫຍັງຄືເວົ້າຄ່ອຍໆ ສຽງແຫບ? ບໍ່ໄດ້ກິນເບຍນຳເຂົາເຈົ້າບໍ່ມື້ນີ້ບໍ່? ບໍ່. ອໍ ນ້ອງໜ້າຮັກມາກເລີຍ. ຂອບໃຈແດ່ ຂອບໃຈແດ່. ຂອບໃຈເດີທີ່ຍ້ອງ. ນີ້ຄັບ ເຮືອນຂອງນ້ອງເນາະ ປະມານສ່ຳນີ້ເນາະນ້ອງເນາະ. ແມ່ນໆ. ບໍ່ມີຫຍັງຄັບຜົມ ເປັນໜ້າສົງສານເລີຍຄັບ. ເພິ່ນວ່າບໍ່ມີເສື້ອນຸ່ງ ບໍ່ມີເສື້ອກັນໜາວນຸ່ງພີ່ນ້ອງ ອາກາດເລີ່ມໜາວ ມີແຕ່ເສື້ອແຂນສັ້ນ. ນີ້ຄັບ ໂອ້ຍ ພີ່ນ້ອງເອີຍ ຊາວຊົນນະບົດ ເປັນໜ້າສົງສານເລີຍພີ່ນ້ອງ. ເພາະວ່າບ່າວຕາຄັນມາເຮືອນນ້ອງ ໂອ້ຍ ເປັນໜ້າສົງສານເລີຍນ້ອງເອີຍ. ເຫັນເຮືອນນ້ອງບໍ່ຄືເຮືອນຄົນອື່ນເລີຍ. ແມ່ນຫຍັງເຂົາເອີ້ນອັນນີ້ນະ? ພາສາບ້ານເຮົາເອີ້ນເຕຣລ ພາສາລາວວ່າແນວໃດ? ຊານ. ຊານເນາະ. ໂອ້ຍ ພີ່ນ້ອງເອີຍ ຊານມັນກໍຊິລົກໝົດແລ້ວ. ເບິ່ງນີ້ພີ່ນ້ອງ ບາດເຮົາຊິຕາກເຂົ້າກໍບໍ່ໄດ້ເລີຍເນາະ ຈຸດນີ້ເນາະ. ບໍ່ໄດ້. ຊານມັນຊິຫັກແລ້ວພີ່ນ້ອງ. ເຮືອນຊິຢູ່ກໍປະມານສ່ຳນີ້ພີ່ນ້ອງເອີຍ. ເຮືອນຂອງນ້ອງນີ້ມຸງດ້ວຍຫຍ້າບໍ່? ບໍ່ມີສັງກະສີເນາະ. ແບບບໍ່ແມ່ນບໍ່ມີສັງກະສີ ແຕ່ບໍ່ມີເງິນຊິຊື້. ອໍ. ອໍ ແມ່ນ. ຄົນນີ້ຊື່ຫຍັງຄັບ? ພີ່ເລິບຖາມວ່າເຈົ້າຊື່ຫຍັງເນາະ? ຊື່ນ້ອງແກດ. ນ້ອງແກດເດີພີ່ເລິບ. ນ້ອງແກດ. ເກດ ເກດ ນ້ອງເກດເນາະ. ນ້ອງເກດຄັບຜົມ ພີ່ເລິບ. ນີ້ເຮືອນນ້ອງຄັບ. ສະຫວັດດີຄັບ. ອັນຢູ່ເຮືອນຂອງນ້ອງນີ້ ຜູ້ສາວຈັກຄົນ? ສະບາຍດີເດີ. ມີແຕ່ຂ້ອຍຜູ້ດຽວ. ມີແຕ່ນ້ອງເກດບໍ່? ບັນຍາກາດເຮືອນ. ໂອ້ ພີ່ນ້ອງເອີຍ. ຖ້າຜູ້ໃດມີ ອັນ ມີຜູ້ໃຫຍ່ໃຈດີຢາກຊ່ວຍເຫຼືອນ້ອງເນາະ ກໍ ອັນ ນ້ອງແກດ ອ້າຍຂໍຖາມແດ່ ຄັນຖ້າມີຜູ້ໃຫຍ່ໃຈດີຢາກຊ່ວຍນ້ອງ ນ້ອງຢາກໄດ້ຫຍັງ? ອີ່ຫຍັງກໍໄດ້ ຖ້າແນວແບບເຂົາຍິນດີຊິຊ່ວຍຂ້ອຍນະ. ອໍ ເຂົາໃຫ້ຫຍັງກໍໄດ້. ໃຫ້ເສື້ອເກົ່າໆກໍເອົາ. ອໍ ບໍ່ຕິເນາະ. ໂດຍ ແລ້ວແຕ່ຜູ້ໃຫຍ່ໃຈດີໃຫ້ເນາະ. ແມ່ນໆ. ໂດຍ ພີ່ນ້ອງ ຊື່ເຟສນ້ອງຊື່ແນວໃດ? ນ້ອງ ເກດ ງາມໜ້າຮັກ. ນ້ອງເກດຕົວດຳບໍ່? ແມ່ນ. ອໍ ໂດຍ ພີ່ເລິບ ຖ່າຍບ້ານຮອບໆໃຫ້ເບິ່ງແດ່ ຊັດໆແດ່ເດີຄັບ. ອໍ ຄັບຜົມ ດຽວບ່າວຕາອະນຸຍາດຖ່າຍເຮືອນນ້ອງກ່ອນເດີ ເພາະວ່າ FC ຢາກເບິ່ງເຮືອນຂອງນ້ອງຫຼາຍ. ໄດ້ໆ. ນີ້ຄັບຜົມ ນີ້ຄັບ ນີ້ຄັບ ອັນນີ້ກະຈະເປັນເຮືອນທີ່ໃຫຍ່ຄັບ ແຕ່ມັນກະບໍ່ໃຫຍ່ປານໃດຄັບ. ນີ້ແບບເຂົາເຈົ້າກະຄອບຄົວມັນມີສາມຄອບຄົວເຮືອນຫຼັງນີ້ ແຕ່ຜູ້ສາວມີແຕ່ນ້ອງແກດນີ້ຄັບ. ນີ້ເຂົາເຈົ້າມຸງດ້ວຍຫຍັງ? ດ້ວຍຜ້າຫົ່ມນີ້ລະ ບໍ່ມີເຮືອນຊານແບບຄືໝູ່ນີ້ລະພີ່ນ້ອງເອີຍ. ນີ້ຄັບຜົມ ອັນນີ້ບ່າວຕາ ພາສາບ່າວຕາເອີ້ນເຕຣລ ແຕ່ພາສາລາວເອີ້ນຊານ ມັນກະຊິຫັກໄປແລ້ວພີ່ນ້ອງ. ນີ້ຄັບຜົມ ນີ້ຄັບ ເຮືອນຂອງນ້ອງຄັບ ປະມານສ່ຳນີ້ຄັບ. ໂອ້ ພີ່ນ້ອງເອີຍ ແຕ່ເຮືອນ ແຕ່ໝູ່ບ້ານນີ້ກະ ໝູ່ບ້ານນີ້ກະມີເຮືອນຫຼັງນີ້ແຫຼະຄັບ ຈົນທີ່ສຸດໃນໝູ່ບ້ານຄັບ. ເປັນໜ້າສົງສານເລີຍພີ່ນ້ອງເອີຍ. ເຫັນແລ້ວບ່າວຕາ ໂອ້ຍ ພີ່ນ້ອງເອີຍ ແຕ່ FC ຄົນໜຶ່ງວ່າໃຫ້ເຈົ້າໄປຢ້ຽມນ້ອງແກດແດ່ເດີ ບ່າວຕາຢາກເຫັນເຮືອນຊານນ້ອງແກດ ກໍເລີຍຈັດໃຫ້ເລີຍຄັບ. ນີ້ຄັບຜົມ ປະມານສ່ຳນີ້ ເພາະວ່າຢູ່ທາງພຸ້ນກະຈະເປັນເດັກນ້ອຍກະຊິແກ່ເຄືອເສື້ອຜ້າ ກໍເລີຍບ່າວຕາກະຊິບໍ່ກ້າໄປລະພີ່ນ້ອງເອີຍ. ນີ້ຄັບ ໂອ້ຍ ບັນຍາກາດຍາມແລງໆກະໄດ້ພໍ້ນ້ອງແກດຄືເກົ່າຄັບຜົມ. ເພາະວ່າບ່າວຕາກໍບໍ່ໄດ້ໄປຮອບໆເດີຄັບເດີ ຂໍໂທດຫຼາຍໆເດີຄັບ ເພາະວ່າມີເດັກນ້ອຍເຂົາເຈົ້າຜິງໄຟ ອາກາດໜາວ ເຂົາເຈົ້າກໍບໍ່ມີຊ່ອງຄັບ ແກ້ຊົງແກ້ເສື້ອ ກໍເລີຍບໍ່ກ້າຖ່າຍໃຫ້ຄັບ. ໂອ້ ພີ່ນ້ອງເອີຍ ສະບາຍດີບ່າວບຸນຕາ. ໂດຍ ສະບາຍດີເດີ ພີ່ລາເຕ້ ສະບາຍດີເດີ. ຂໍເຟສນ້ອງໄດ້ໄໝ? ຊື່ເຟສນ້ອງ. ໄດ້. ຊື່ເຟສນ້ອງນີ້ໃດ? ເອົາ ແຈ້ງໃຫ້ຜູ້ໃຫຍ່ແດ່ ບາງທີຜູ້ໃຫຍ່ໃຈດີເພິ່ນກະໂອນມາ 10 ພັນ 20 ພັນກໍມີ ພໍໃຫ້ນ້ອງຊື້ບັດຊື້ແປ້ງນົວເດີ. ສະຫວັດດີຄັບ. ຖ້າຜົມໂອນເງິນມາ ສະຫວັດດີຄັບ ອາດຈະໃຫ້ແບງມາໃຫ້ນຳ. ພີ່ພໍ່ໃຫຍ່ສີຝຣັ່ງເສດ ຢູ່ຝຣັ່ງເສດ. ຖ້າຜົມໂອນເງິນມາ ອາດຈະໃຫ້ແບງມາໃຫ້ນຳຄັບ. ໂອ້ ຄັບຜົມ ຄັບຜົມ ບໍ່ເປັນຫຍັງຄັບ ຟີລິບ ແນວໃດເນາະ? ຮະ ນ້ອງບໍ່ມີເນັດຄືເກົ່າບໍ່? ເອົາ ເຊື່ອມນຳອ້າຍກໍໄດ້. ມີ. ມີຢູ່ບໍ່? ເອົາ ຕອນນີ້ມີຢູ່ບໍ່? ເອົາ ມີຢູ່. ແຈກໃຫ້ຜູ້ໃຫຍ່ຢາກຂໍເຟສນ້ອງ. ບາງທີກໍຜູ້ໃຫຍ່ໃຈດີເພິ່ນ ຄັບ ສະຫວັດດີຄັບ ອີ່ຕົນນ້ອງ ບາງທີກໍເພິ່ນກໍໃຫ້ເສື້ອເກົ່າໆກໍມີນ້ອງເອີຍ. ນີ້ຄັບ ຜູ້ໃຫຍ່ໃຈດີກໍຊ່ວຍບໍລິຈາກໃຫ້ນ້ອງແດ່ເດີ ເສື້ອເກົ່າໆກໍໄດ້. ຊອບນ້ອງ ໂອ້ ຂອບໃຈເດີຄັບ ຂອບໃຈເດີ. ເປັນໄອບໍ່ນ້ອງ? ນ້ອງໄມ່ມີເສື້ອແຂນຍາວ. ໂອ້ ຕອນນີ້ກໍ ບໍ່ມີເສື້ອ ບັນຍາກາດໜາວຢູ່. ນ້ອງເກດ ນ້ອງເກດຕົວດຳບໍ່ ຊື່ເຟສນ້ອງ? ເອົ້າ ແຈກໃຫ້ກ່ອນ ແຈກໃຫ້ຜູ້ໃຫຍ່ກ່ອນ ບາງທີຜູ້ໃຫຍ່ໃຈດີເພິ່ນກະ ເອົ້າ ເບິ່ງກ່ອນເດີພີ່ນ້ອງ ໜ້າຈໍຊິດັບແລ້ວ. ນ້ອງເກດຕົວດຳເດີຄັບ. ຢູ່ທີ່ໄຫນຄັບ? ມີຜູ້ໃຫຍ່ໃຈດີຢາກຊ່ວຍເຫຼືອນ້ອງກະສະໜັບສະໜູນ ອຸດໜູນນ້ອງກະສາມາດຊ່ວຍໄດ້ເດີຄັບ. ເພິ່ນວ່າແລ້ວແຕ່ຜູ້ໃຫຍ່ໃຈດີຢາກຊ່ວຍນ້ອງຄັບ ໃຫ້ເສື້ອເກົ່າໆເພິ່ນກະເອົາຄັບຜົມ ເພິ່ນວ່າ. ຄືດີຄັບ ນ້ອງຂາດອະໄລຄັບ? ນ້ອງຂາດຫຍັງແດ່ເກດ? ຂາດເນັດ. ອໍ ຂາດເນັດ ເນັດກໍບໍ່ມີບໍ່? ບໍ່ມີ. ອໍ ໂດຍໆ ຂາດເນັດ. ມີ FC ບໍ່? ນ້ອງເກດ ອ້າຍຂໍຖາມແທ້ໆດີເດີ ສຳຄັນທີ່ສຸດ ຄັນຖ້ານ້ອງຢາກໄດ້ ມີຜູ້ໃຫຍ່ໃຈດີ ນ້ອງຢາກໄດ້ເນັດບໍ່ ຫຼືວ່ານ້ອງຢາກໄດ້ອີ່ຫຍັງສຳຄັນທີ່ສຸດໃນເຮືອນຂອງນ້ອງ? ຮະ? ແບບຢາກໄດ້ສັງກະສີ. ສັງກະສີ. ແບບສີໂຄນີ້ເດ້ ເວລາຝົນມັນຊິຢູ່ບໍ່ໄດ້. ອໍ ໂດຍ ເວລາເຮັດກິນອີ່ຫຍັງກະລຳບາກເນາະ. ແມ່ນ ແມ່ນແລ້ວນ້ອງ ໂດຍໆໆ ທີ່ນ້ອງຄິດແບບ ນີ້ແຫຼະຄືຄວາມຝັນຂອງນ້ອງ. ຄັນບໍ່ມີຜູ້ໃຫຍ່ໃຈດີໃຫ້ສັງກະສີ ໃຫ້ຜ້າຫົ່ມກໍໄດ້ບໍ່? ໄດ້ ໄດ້ເນາະ ແລ້ວແຕ່ຜູ້ໃຫຍ່ໃຫ້ເນາະ. ໂດຍ ໂອ້ ໂດຍໆ ແຕ່ຢ່າລືມຜູ້ໃຫຍ່ໃຈດີທັກຫາກະຮັບຜູ້ໃຫຍ່ໃຈດີນີ້ເດີ ເພາະວ່າບາງທີກະມີຄົນອີ່ຕົນກະ ເຂົາເຈົ້າກະໃຫ້ນ້ອງຊື້ຜ້າຫົ່ມ ຊື້ ເພາະວ່າບ່າວຕາຂຶ້ນເຮືອນຂອງນ້ອງມີຖ້ວຍປະມານສີ່ອັນບໍ່? ປະມານສີ່ອັນພີ່ນ້ອງ. ໂອ້ຍ ເປັນໜ້າສົງສານ. ມື້ນີ້ຫາກະມາແຕ່ເຮືອນສາວອ້ອຍສາວຈ້ອຍຄັບ ແຕ່ມີ FC ຜູ້ໃຫຍ່ຄົນໜຶ່ງເວົ້າວ່າໃຫ້ໄປຢ້ຽມນ້ອງແກດນີ້ເດີ ບ່າວບຸນຕາ ຜົມຢາກເຫັນເຮືອນຊານນ້ອງແກດ. ແຕ່ລະເທື່ອບ່າວບຸນຕາໄປນ້ອງແກດ ໄປຫານ້ອງແກດກໍບໍ່ໄດ້ພໍ້ເດ້ພີ່ນ້ອງ ເພາະວ່ານ້ອງແກດອອກທາງໄຮ່ບໍ່ ນ້ອງແກດ ໄປເອົາແຮງງານໝູ່ບໍ່? ໂອ້ ຄັນບໍ່ມີເຂົ້າໄປຮັບຈ້າງເນາະ ວັນໜຶ່ງ 80 ພັນກີບ. ຖ້າໄດ້ເງິນແລ້ວ ນ້ອງແບ່ງອີ່ພໍ່ອີ່ແມ່ຄືກັນບໍ່? ສະຫວັດດີຄັບ. ແບ່ງເນາະ. ໂອ້ ຫຼັງຈາກທີ່ເຫຼືອ 10 20 ພັນກໍຊື້ສະບູ. ໂອ້ ແບ່ງພໍ່ແມ່ ໃຫ້ພໍ່ແມ່ຊື້ເຮັດລະ. ດຽວຈະຖາມມານ້ອງເກດວ່າຂາດອະໄລບ້າງພີ່ ກໍຄືຕອນນີ້ພີ່ບີມຖາມວ່າຂາດຫຍັງແດ່ ຂາດຫຍັງແດ່ນ້ອງເກດ? ຂາດແບບ ກະມີຫຼາຍຢ່າງແຫຼະ ຂາດແບບສັງກະສີແດ່ ແບບເຂົ້າກິນແດ່ ຫຼາຍຢ່າງແຫຼະ ຂາດແບບນ້ອງບໍ່ມີເງິນຊິຊື້ເດ້. ອໍ ໂດຍ ອັນສຳຄັນທີ່ສຸດ ສົມມຸດວ່າເຮົາເຂົ້າກິນກໍບໍ່ມີແລ້ວ ຄັນຖ້າຜູ້ໃຫຍ່ບໍ່ໃຫ້ນ້ອງຊື້ສັງກະສີເນາະ ຜູ້ໃຫຍ່ໃຈດີໃຫ້ນ້ອງຊື້ເຂົ້າ ນ້ອງຊື້ເຂົ້າໄດ້ບໍ່? ຊື້ເຂົ້າໄດ້. ອໍ ແຕ່ບາງທີຊື້ເຂົ້າແບບ ຄັນເວລາຝົນຕົກເຮົາກໍຊື້ໄຟບັດກໍໄດ້ເນາະ. ແມ່ນພີ່ນ້ອງ ຜົມບໍ່ເອົາເຟສສາວໆເລີຍເດີຄັບ ຜົມບໍ່ຢາກຜິດຫວັງ ຖ້າຜົມໃຫ້ ຜົມຈະທັກຫາບ່າວບຸນຕາເອງດອກຄັບ. ແມ່ນຄັບ ແມ່ນແລ້ວຄັບ ຟີລິບ ຄັນຖ້າຢາກຊ່ວຍນ້ອງຕ້ອງທັກຫາຜົມໄດ້ຄັບ ຜົມສະພານບຸນໃຫ້ເຖິງເຮືອນນ້ອງເລີຍຄັບ. ອໍ ດຽວ ແບບ ຄັນມີຜູ້ໃຫຍ່ໃຈດີໃຫ້ບ່າວບຸນຕາໃສ່ນ້ຳມັນ ບາງທີບ່າວບຸນຕາມີນ້ຳມັນລົດລາງ ບ່າວບຸນຕາບໍ່ເອົານະຄັບ ຜົມກໍຊິມອບໃຫ້ນ້ອງໆເລີຍ. ຄັນບາງມື້ບ່າວບຸນຕາບໍ່ມີນ້ຳມັນ ບາງທີກໍບ່າວບຸນຕາກໍຂໍນຳຜູ້ໃຫຍ່ນັ້ນລະ. ເບິ່ງອີກ ອັນນ່າ ເຟສນ້ອງ ເພາະວ່າຜູ້ໃຫຍ່ໃຈດີເພິ່ນກະອີ່ຕົນນ້ອງ ແມ່ນ ນ້ອງແກດເດ້ ບ່າວບຸນຕາຖ່າຍຄລິບຄັ້ງແລກ ໂອ້ຍ ພີ່ນ້ອງເປັນໜ້າສົງສານ. ດຽວຜົມເພີ່ມເພື່ອນເຟສນ້ອງຄັບ ເຂົ້າໄປ ອໍ ດຽວໃຫ້ນ້ອງ ໃຫ້ນ້ອງເຮັດກ່ອນ. ຍັງເຂົ້າຢູ່ບໍ່? ເນັດຊ້າເນາະ. ແປັບໜຶ່ງ ຢືມເອົາເນັດສູນບໍ່? ມື້ນີ້ຄືຊິມີ ຮະ? ນ້ອງ ກໍ ຢືມເງິນເນັດສູນນັ້ນແຫຼະ. ຢືມເນັດສູນ ໂອ້ຍ ມາມື້ນັ້ນເຊື່ອມນຳເອົານຳບ່າວບຸນຕາເນາະ ບາດບ່າວບຸນຕາກັບແລ້ວເນັດປິດ ບັດນີ້ ໂອ້ຍ ພີ່ນ້ອງ ສະຫວັດດີຄັບ ໂດຍ ສະບາຍດີເດີ ສະບາຍດີເດີ ມື້ນີ້ມາຢ້ຽມນ້ອງແກດຊົນເຜົ່າມັງກອງຄັບ ຄອບຄົວທີ່ບໍ່ມີໃນຊົນນະບົດໝູ່ບ້ານນີ້. ນີ້ຄັບພີ່ ນ້ອງແກດໂຕດຳ. ແຈ້ງ ແຈ້ງ ແຈ້ງໄໝ? ແມ່ນບໍ່ ນ້ອງແກດ ນ້ອງແກດໂຕດຳບໍ່? ນ້ອງເກດ ນ້ອງເກດ ນ້ອງເກດເດີ ນ້ອງເກດເດີ ນ້ອງເກດໂຕດຳ ນ້ອງເກດໂຕດຳຄັບ. ໃຈເດີທີ່ຍ້ອງນ້ອງ ແບບນ້ອງດຳ ດຳມາລີເດ້. ແມ່ນ ດຳແບບແຕ່ເກີດເນາະນ້ອງເນາະ. ດຳຕັ້ງແຕ່ເກີດມາ ແຕ່ບໍ່ມີແຕ່ງໂຕເລີຍຄັບ ແບບງາມແບບທຳມະຊາດ. ຄາວຽກເຂົ້າໄປບໍ່ທັນຄລິບນ້ອງອອຍ. ໂອ້ ບໍ່ເປັນຫຍັງເດີຊັນນີ. ຕອນນີ້ນ້ອງແກດເດີ ນ້ອງແກດຊົນນະບົດຊົນເຜົ່າມັງກອງເດີຄັບ ມາຢ້ຽມນ້ອງແກດຄືເກົ່າ. FC ຄົນໜຶ່ງຄິດຮອດນ້ອງແກດ ເຫັນຄລິບນ້ອງແກດ ເຫັນຄລິບນ້ອງແກດ ຄອບຄົວເຮືອນຫຼັງນີ້ກະຍາກຈົນຄັບ ປະມານນີ້ຄັບຜົມ. ເພິ່ນເປັນຫ່ວງໃຫ້ບ່າວບຸນຕາໄປຢ້ຽມຢາມ ເພິ່ນວ່າໄປຢ້ຽມຢາມແດ່ເດີ ບ່າວບຸນຕາ ດີ ຜົມຢາກເຫັນນ້ອງແກດ ເຮືອນນ້ອງແກດ ຜົມຢາກໂອນໃຫ້ປະມານ 200 ນີ້ລະ. ສະບາຍດີເດີບ່າວບຸນຕາ. ໂດຍ ສະບາຍດີເດີຊັນນີ ສະບາຍດີ ສະບາຍດີເດີ ທີ່ເຂົ້າມາຕິດຕາມຮັບຊົມເດີ. ອັນນີ້ອ້າຍມາຢ້ຽມຢາມນ້ອງກະປະມານສ່ຳນີ້ເດີນ້ອງເດີ. ຄັນຖ້າມີຜູ້ໃຫຍ່ໃຈດີຢາກຊ່ວຍນ້ອງ ຢາກໃຫ້ນ້ອງຊື້ບັດ ຫຼືວ່າຢາກໃຫ້ນ້ອງຊື້ເສື້ອ ກະເອົາບັນຊີບ່າວບຸນຕານີ້ເດີ ບ່າວບຸນຕາຊິສົ່ງໃຫ້ ແລ້ວກະໃຫ້ເຂົາເຈົ້າໂອນເຂົ້າບັນຊີບ່າວບຸນຕາເດີນ້ອງເດີ. ເພາະວ່າບ່າວບຸນຕາເຫັນເຮືອນຂອງນ້ອງ ໂອ້ຍ ເປັນຫ່ວງຫຼາຍເລີຍພີ່ນ້ອງ. ຈັ່ງໃດຄລິບນີ້ກະປິດໄວ້ສ່ຳນີ້ເດີນ້ອງເດີ. ຄລິບໜ້າອ້າຍມາຢ້ຽມຢາມກັນໃໝ່ເນາະ ຄັນຖ້າມີຜູ້ໃຫຍ່ໃຈດີຢາກ ກະຊິຫາຄລິບໃໝ່ຄືກັນ. ໂດຍ ໂດຍ ໂດຍ. ສະບາຍດີ FC ກ່ອນແດ່. ສະບາຍດີເດີ. ບາຍບາຍ ທຸກຄົນ. ໂດຍ ບາຍບາຍ. ຄລິບນີ້ກະບໍ່ມີຫຍັງຫຼາຍເດ້ພີ່ນ້ອງ. ມື້ນີ້ບ່າວບຸນຕາກະມາຢ້ຽມຢາມນ້ອງແກດ ເພາະວ່າ FC ຄົນໜຶ່ງເວົ້າວ່າຢາກເຫັນເຮືອນຊານບ້ານຊ່ອງນ້ອງແກດ ວິຖີຊີວິດນ້ອງແກດ. ຕອນນີ້ກະເຮືອນນ້ອງແກດກະປະມານສ່ຳນີ້ລະພີ່ນ້ອງ ເປັນໜ້າສົງສານ. ນ້ອງແກດເວົ້າວ່າຄັນຖ້າມີຜູ້ໃຫຍ່ໃຈດີຢາກຊ່ວຍນ້ອງກະສາມາດຊ່ວຍໄດ້ຄັບຜົມ ກະຄືເຄື່ອງເກົ່າກະໄດ້ຄັບ. ເພິ່ນວ່າແລ້ວແຕ່ຜູ້ໃຫຍ່ໃຈດີຢາກຊ່ວຍເຫຼືອນ້ອງກະສາມາດຊ່ວຍໄດ້ເດີຄັບ. ທັກຫາຜົມກະໄດ້ຄັບ ຜົມສະພານບຸນໃຫ້ຄັບ. ເປັນໜ້າສົງສານນ້ອງແກດເລີຍ ສາວລາວຊົນເຜົ່າມັງກອງ ເຮືອນຫຼັງນີ້ຄັບຜົມ ຈົນທີ່ສຸດໃນໝູ່ບ້ານ ເປັນໜ້າສົງສານເລີຍ. ເພິ່ນວ່າເຂົ້າກິນກະບໍ່ມີ ເສື້ອນຸ່ງກະບໍ່ມີພີ່ນ້ອງ. ເອົ້າ ຈັ່ງໃດກະບ່າວບຸນຕາກະຂໍປິດໄວ້ເທົ່ານີ້ກ່ອນເດີພີ່ນ້ອງ. ຄລິບນີ້ຂໍຈົບໄວ້ເທົ່ານີ້ກ່ອນພີ່ນ້ອງ. ຂໍຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມແຕ່ຕົ້ນຈົນຈົບພີ່ນ້ອງເອີຍ. ຄລິບໜ້າໄດ້ພໍ້ກັນໃໝ່ພີ່ນ້ອງ. ຂໍກ່າວຄຳວ່າສະບາຍດີເດີພີ່ນ້ອງບ້ານສວນເດີຄັບເດີ. ບາຍບາຍ.